ະບາຍດີທຸກຄົນ, ເທຣດແນວໃດໃຫ້ໄດ້ກຳໄລມື້ລະ 2 ລ້ານກີບ ແລະ ຄຳໃຊ້ເທັກນິກຫຍັງ? ດຽວມື້ນີ້ຄຳຊິເອົາຄລິບເຕັມຕອນຄຳເທຣດໃນແຕ່ລະມື້ມາໃຫ້ທຸກຄົນເບິ່ງ, ໄປເບິ່ງນຳກັນເລີຍ. ທຸກຄົນ ດຽວມາເບິ່ງນຳກັນເລີຍເນາະ ແຜນທີ່ເຮົາຈະໃຊ້ມື້ນີ້. ມື້ນີ້ແມ່ນເປົ້າກຳໄລແມ່ນຄຳຈະບໍ່ຈຳກັດເລີຍເນາະ, ຄຳບອກເລີຍວ່າເອົາກຳໄລຫຼາຍມື້ນີ້ນະ ເພາະວ່າມື້ນີ້ຕົວເອງໃຊ້ເງິນໄປຫຼາຍເນາະ ຢາກໄດ້ຫຼາຍ. ດຽວຄຳຈະເອົາເງິນໄວ້ກ່ອນເນາະ 3000 ຈະແບ່ງໄວ້ ແລ້ວເອົາອອກມາແຕ່ 281 ເນາະ. ຄົນເບິ່ງມຸມນີ້ເອົາເດີທຸກຄົນເດີ. ກ້ອງບໍ່ໂຟກັສປານໃດ. ເອົາຫຼຽນໄວ້ກ່ອນ 3000 ຫຼຽນເນາະ ແລະ ເອົາຕາປາຍມັນມາລຸຍຕໍ່. ດຽວຄຳຊິເລີ່ມໃນກາບຂອງອີເທີຣຽມເດີທຸກຄົນເດີ. ຄຳຊິວິເຄາະແຜນຄ່າວໆໃຫ້ເບິ່ງກ່ອນເນາະ ວ່າແຜນຂອງຄຳເປັນຈັ່ງໃດ. ປັດຈຸບັນນີ້ທຸກຄົນເບິ່ງຕະຫຼາດເນາະ ຈາກຈຸດນີ້ເນາະ ເລັ່ງຂຶ້ນມາເລີຍເນາະ. ເຮົາເຫັນຊັດເຈນເລີຍວ່າຕະຫຼາດມັນກຳລັງຈາກດາວເທຣນຈະກາຍເປັນອັບເທຣນທຸກຄົນເນາະ, ກຳລັງເປັນເທຣນຂາຂຶ້ນເນາະ. ເຊິ່ງຕອນນີ້ນີ້ຕະຫຼາດນີ້ລົງມາຮອດຈຸດທີ່ວ່າມັນກະຄວນທີ່ຈະກັບຕົວຂຶ້ນໄປໄດ້ແລ້ວເນາະ, ແຕ່ວ່າມັນຫຼຸດຈຸດໂລຈຸດນີ້ເນາະ, ຕະຫຼາດມັນຈະປ່ຽນແປງໄປເນາະ. ແຜນຂອງຄຳກໍຄື ຄຳຈະເຂົ້າໂຊນນີ້ເນາະ, ຈະເຂົ້າໂຊນທີ່ວ່າມັນເປັນຊ່ອງໂລ່ງໆນີ້ເລີຍເນາະ. ແລ້ວກະເບິ່ງແທ່ງທຽນໄປອີກທີໜຶ່ງເນາະ, ເບິ່ງວ່າຄຳຊິໄດ້ເງິນງ່າຍ ຫຼື ຍາກສ່ຳໃດເນາະ. ມາ ດຽວເລີ່ມອໍເດີແລກເນາະ, ດຽວຄຳຊິໄປປະມານ 55 ເລີຍ, ອໍເດີນີ້ໝັ້ນໃຈເນາະ, ຂາຍເລີຍ ຂາຍເລີຍ. ເປີດມາອໍເດີແລກກໍໄປຫຼາຍເລີຍ ເພາະວ່າມື້ນີ້ຄຳບອກເລີຍວ່າເດືອດແນ່ນອນເນາະ ເທຣດມື້ນີ້. ຄຳຈະບໍ່ຕັດຕໍ່ເລີຍຕອນເທຣດເນາະ. ສາເຫດທີ່ຄຳກົດຂາຍເດີທຸກຄົນເດີ ເຫັນບໍ່? ຕອນນີ້ທຽນມັນຍັງມີໂອກາດທີ່ຈະໄຫຼລົງມາຫາໂຊນນີ້ໄດ້ເນາະ. ທຽນທີ່ເຂົ້າມານີ້ຄຳວິເຄາະເປັນແທ່ງພັກຕົວເດີ. ໃຜທີ່ເທຣດມາດົນຊຳນານຈະຮູ້ດີເນາະ, ໄບນາຣີອອບຊັນມັນຈະມັກເກີດແບບຮູບແບບນີ້ເນາະ. ໂອເຄ ສອງ ໜຶ່ງ ໂອເຄເນາະ, ອໍເດີແລກຄຳຟັນກຳໄລມາໄດ້ເນາະ. ແຕ່ວ່າທຸກຄົນຕ້ອງເບິ່ງຕະຫຼາດໃຫ້ເປັນໃດ໋. ບໍ່ແມ່ນວ່າເຂົ້າມາແລ້ວ ຕະຫຼາດຊົ່ວໂມງໃດ ເວລາໃດກໍຊິໃຫ້ມັນນິ່ງແບບນີ້ຫັ້ນນະ, ບໍ່ແມ່ນໃດ໋ເນາະ. ຄຳເບິດມື້ມື້ນີ້ຄຳບໍ່ໄດ້ເທຣດເລີຍ, ສັງເກດເບິ່ງເນາະ, ຄຳມາເທຣດຕອນປະມານ 10 ໂມງກາງຄືນເນາະ, ເຫັນບໍ່? ເບິດມື້ມື້ນີ້ຄຳບໍ່ເທຣດເລີຍ ເພາະວ່າຕະຫຼາດມັນບໍ່ນິ່ງເນາະ, ມັນສະວິງຫັ້ນນະ, ມັນບໍ່ສະວິງໃຫ້ວິນເນາະ. ມາໄດ້ຊ່ວງທີ່ວ່າມັນນິ່ງໆຊ່ວງນີ້ເນາະ. ດຽວອໍເດີນີ້ຄຳໄປປະມານ 30 ເນາະ, ຊື້ຂຶ້ນ. ຕອນນີ້ກຳໄລຂອງເຮົານີ້ 51 ເນາະ, ຄຳແບ່ງກຳໄລໄປ 30 ຫຼຽນ, ຈົ່ງກຳໄລໄວ້ 20 ຫຼຽນເນາະ. ຕະຫຼາດມັນຫຼຸດໂຊນລົງມາແລ້ວ, ຂໍອະໄພເນາະ, ຄຳຈະຊ້ອນຊື້ຂຶ້ນໄປເລີຍເນາະ. ມັນຫຼຸດໂຊນນີ້ລົງມາ ເຫັນບໍ່? ແລ້ວຄຳຈະຊ້ອນຊື້ຂຶ້ນໄປເນາະ. ອັນນີ້ຄືເທັກນິກທີ່ເຮົາໃຊ້ເທຣດໃນໄບນາຣີອອບຊັນເນາະ. ໃຜເທຣດດົນໆນີ້ຈະເຂົ້າໃຈເນາະ ແລະ ຈະຄຸ້ນເຄີຍ, ແຕ່ວ່າມັນກໍມີໂອກາດທີ່ຈະເບຣກເອົາລົງມາຄືກັນ, ແຕ່ວ່າເຮົາຊ້ອນຊື້ຂຶ້ນໄປ ໂອກາດຊະນະຫຼາຍກ່ອນ. ໂອເຄ ອໍເດີນີ້ເຮົາກໍຟັນກຳໄລມາໄດ້ອີກເນາະ. ຕອນນີ້ຄຳໄດ້ 79 ລະ, ໄປເລື້ອຍໆທຸກຄົນ, ໄປເລື້ອຍໆ. ເອົາຈົນຕົວເອງຈະພໍໃຈ ຫຼືວ່າເອົາຈົນຕົວເອງຈະເສຍພຸ້ນເນາະ. ຄຳເສຍ ເລີ່ມເສຍລະ ຄຳກະຊິຢຸດເລີຍເນາະ. ອໍເດີນີ້ໄປ ໂອເຄ ດຽວຄຳຊິໄປປະມານ 45 ເດີ. ການເດີນເງິນອໍເດີແລກນີ້ສຳຄັນເນາະ, ບໍ່ແມ່ນວ່າຄຳເສຍແລ້ວຄຳຊິໄປນຳມັນໄດ໋, ບໍ່, ເສຍແລ້ວກະຖ້າຈຸດໃໝ່ເນາະ. ໂອເຄ ຖ້າມີບັນຫາຫຍັງ ອໍເດີນີ້ຄຳຊິຊື້ຂຶ້ນເດີທຸກຄົນເດີ, ບາຍຂຶ້ນເລີຍເນາະ. ແທ່ງທຽນມັນມີໂອກາດທີ່ຈະກັບຂຶ້ນໄປເປັນສາມຂຽວເດີເນາະ. ອໍເດີນີ້ຄຳໃຊ້ເທັກນິກວອລຸມເດີເນາະ, ມັນຕ່ຳກ່ອນ ຄຳກໍເລີຍຊື້ຂຶ້ນໄປ, ແລ້ວກະໂຊນມັນກະໂລ່ງຢູ່ເນາະ. ຂຶ້ນຍາກແລ້ວທຸກຄົນ ເຫັນບໍ່? ແທ່ງນີ້ຍາກແລ້ວ, ແຕ່ວ່າມີໂອກາດຂຶ້ນສູງເນາະ, 45 ຫຼຽນເນາະ. ຄຳຈະຟັນກຳໄລໃຫ້ມັນໄດ້ຫຼາຍໆເລີຍ. ເອົ້າ ໂອເຄ ຂຶ້ນໄປກ່ອນ. ມັນກະມີໂອກາດເສຍຄືກັນນະທຸກຄົນ, ຄັນເສຍນີ້ຄຳບໍ່ໄປຫຼາຍເນາະ. ໂອເຄ ຍັງວິນຢູ່ເດີ, ຍັງໄດ້ຢູ່ທຸກຄົນເນາະ. ຕອນນີ້ຄຳໄດ້ມາ 122 ຫຼຽນເນາະ. ມື້ນີ້ຄຳໃຊ້ເງິນໄປໂຄດຫຼາຍເລີຍທຸກຄົນ. ບໍ່ແມ່ນວ່າຢາກໄດ້ເທົ່າໃດແລ້ວມາເທຣດເອົາ, ບໍ່ແມ່ນເດີທຸກຄົນເດີເນາະ. ມັນໄດ້ເນາະ, ໂຊນທີ່ມັນໄດ້, ທຸກຄົນເບິ່ງຕະຫຼາດທີ່ຄຳເຂົ້າງາມບໍ່ເນາະ, ໂຊນທີ່ມັນໄດ້ ມັນຕົງເທັກນິກຂອງຄຳນະ, ຄຳກະຟັນເອົາ ຟັນເອົາ. ຄຳຟ້າວມານີ້ຊົ່ວໂມງໜຶ່ງແລ້ວຈຶ່ງເຂົ້າມາເນາະ ຕະຫຼາດນີ້. ໂອເຄ ດຽວນີ້ຄຳບາຍຂຶ້ນໄປອີກເນາະ, ຊື້ຂຶ້ນໄປອີກເລີຍ. ບໍ່ຮູ້ວ່າຕົວເອງຕັດສິນໃຈຖືກຫຼືຜິດເນາະ. ມັນມີສອງທິດທາງທີ່ວ່າຕະຫຼາດຈະໄປເນາະ, ໜຶ່ງກໍຄືກັບຕົວລົງມາເລີຍ, ສອງກໍຄືພັກຕົວແທ່ງນີ້ລະຂຶ້ນມາເກັບໃສ່ດ້ານເທິງນີ້. ຄຳວິເຄາະວ່າ ມັນຈະຂຶ້ນມາເກັບໄຊດ້ານເທິງ ແຕ່ຄຳບໍ່ໄດ້ໄປຫຼາຍ ອໍເດີນີ້ 25 ຫຼຽນເອງ. ອາດຈະເປັນອໍເດີແລກທີ່ເຮົາເສຍເນາະ. ໂອເຄເນາະ ອັນນີ້ຄືປະມານນີ້ເລີຍ ເຮົາຍັງຊະນະ 100% ຢູ່. ໂອ້ ເຮົາພາດແລ້ວທຸກຄົນ. ໂອເຄເນາະ ຄັນພາດແລ້ວຄຳຊິຢຸດເລີຍເນາະ ພັກເລີຍເນາະ ເພາະວ່າບໍ່ຢາກໃຫ້ຕົວເອງກົດດັນຫຼາຍມື້ນີ້. ສ່ຳນີ້ກໍໂອເຄລະ ຄຳໄດ້ກຳໄລຢູ່ 97 ຫຼຽນເນາະ 97 ຫຼຽນມື້ນີ້ໄດ໋ທຸກຄົນ. ບໍ່ແມ່ນວ່າຄຳຊິເທຣດຕໍ່ໄດ໋ ມື້ນີ້ຄືເຊົາເລີຍທຸກຄົນ ພັກຜ່ອນເລີຍມື້ນີ້ ໄດ້ສ່ຳນີ້ເນາະ. ຖືວ່າໂອເຄລະ ສ່ຳນີ້ກະບໍ່ໄດ້ເສຍຫາຍອີ່ຫຍັງເນາະ. ຖືວ່າກຳໄລມື້ໜຶ່ງ 90 ປາຍຫຼຽນ ຄຳກໍຍັງເຫຼືອຢູ່ເນາະ. ເກັບໄປແຕ່ລະມື້ແຕ່ລະມື້ ໄດ້ສ່ຳນີ້ກໍຖືວ່າຫຼາຍແລ້ວເດ້ ໃນໄບນາຣີເດີເນາະ. ຄຳໄດ້ຢູ່ປະມານນີ້ເລີຍເນາະ ປະມານນີ້ເລີຍໃນມື້ນີ້. ໂອເຄ ພໍລະທຸກຄົນ ເປັນຈຳນວນເງິນທີ່ຄຳພໍໃຈລະເນາະ. ພັກຜ່ອນເດີ ມີຄຳພັກຜ່ອນກ່ອນ.